ເປັນການທົດສອບນ້ຳຢາຊັກຊຸດຊັ້ນໃນ ແລະ ຊັກຜ້າໄໝ ຊັກຊົງຊ້ອນຕ່າງໆ. ເຮົາມາເບິ່ງກັນເລີຍເນາະ, ຕົວທີ່ຈະເອົາມາທົດສອບກໍຄືພັບຂອງແປ້ງແຕ່ງໜ້ານັ້ນເອງ. ປົກກະຕິແລ້ວພັບຈະເປັນອັນຫຍັງທີ່ຊັກຍາກທີ່ສຸດເລີຍ. ເຮົາເອົາລົງໄປຢູ່ໃນຈອກ. ຕົວນີ້ສັງເກດເລີຍ ຈະຊັກອອກຍາກ ເຖິງຈະໃຊ້ນ້ຳຢາດີຂະໜາດໃດ ພໍຊັກແລ້ວພັບມັນກໍຈະແຂງກະດ້າງ. ແຕ່ເຮົາເອົານ້ຳຢາຊັກຊຸດຊັ້ນໃນຂອງເຮົາໃສ່ເນາະ, ເອົາໃສ່ໜຶ່ງບ່ວງຂອງເຂົາເລີຍ. ຢົດລົງໄປ ແລ້ວເຮົາຈະເຫັນເລີຍວ່າມັນຈະດຶງເອົາຄາບເປື້ອນຕ່າງໆໃຫ້ຫຼຸດອອກໄປໄດ້ດີທີ່ສຸດ ແລະ ທີ່ສຳຄັນ ນ້ຳຢາຊັກຊຸດຊັ້ນໃນຂອງເຮົາເປັນຕົວທີ່ປ້ອງກັນເຊື້ອລາໄດ້ດີ, ສາມາດຊັກສົ້ງຊ້ອນ, ເສື້ອຊ້ອນ, ຖົງຕີນ, ເຄື່ອງຢີນຕ່າງໆ. ໄວລຸ້ນຈະມັກທີ່ສຸດເລີຍ, ໄວລຸ້ນທີ່ໃສ່ເຄື່ອງຢີນ, ເພາະວ່າເວລາເຮົາຊັກເຄື່ອງຢີນແລ້ວຈະເຮັດໃຫ້ເຄື່ອງຢີນນະນຸ້ມ ຄືກັບຕອນທີ່ເຮົາຊື້ມາໃໝ່ໆ. ສັງເກດເຫັນບໍ່ ຕອນເນີ້ຍ ຈະຫຼຸດອອກມາໝົດແລ້ວ ຄາບເປື້ອນ ນີ້ເລີຍ. ເຫັນເນາະ ຖ້າເປັນອັນເສື້ອຜ້າປົກກະຕິ ຫຼືວ່າສົ້ງຊ້ອນຕ່າງໆ ເຮົາແຊ່ປະໄວ້ເລີຍ 10 ນາທີ 55 ແຕ່ຖ້າເປັນເຄື່ອງໄໝຫ້າມແຊ່ເນາະ. ເອົາລົງຈົກມາ.